ຄວາມສຸກ ສິລິສະຫວັດ ພິພັດທະນາມົງຄຸນ ຕອດຄວາມເປັນຜູ້ຮູ້ແຈ້ງໃນພະສັດທຳຄຳສັ່ງສອນຂອງອົງສົມເດັດພະສຳມາສຳພຸດທະເຈົ້າ ຈົ່ງບັງເກີດມີແກ່ທ່ານຜູ້ຊົມຜູ້ຟັງທັງຫຼາຍ. ມື້ນີ້ອາດຕະມາຈະໄດ້ມາເວົ້າເລື່ອງຮີດ 12 ແບບຫຍໍ້ໆ ສະເພາະຫົວຂໍ້ສູ່ຟັງຕາມເຈດຕະນາຂອງຜູ້ເພິ່ນຢາກຮູ້. ຮີດ 12 ກໍມີຢູ່ 12 ປາງບຸນດ້ວຍກັນ ໃນແຕ່ລະປີຂອງລາວເຮົາ ຄືຮີດທີໜຶ່ງ ບຸນເຂົ້າກຳ ຫຼືວ່າບຸນປະລິວາສະກຳ ເປັນກິດຂອງສົງອົງທີ່ຕ້ອງອາບັດສັງຄາທິເສດ ແລະ ຕ້ອງຢູ່ປະລິວາສະກຳ ເພື່ອເຮັດໃຫ້ສິນເກີດຄວາມບໍລິສຸດ. ຮີດທີສອງ ບຸນຄູນລານ ຫຼືວ່າບຸນກອງເຂົ້າ ຄືການສະຫຼຸບຜົນສຳເລັດຂອງການເຮັດໄຮ່ເຮັດນາຂອງພໍ່ແມ່ຊາວນາ ແລ້ວເພິ່ນກໍເອົາເຂົ້າມາກອງກັນເປັນກອງ ແລ້ວກະເຮັດເປັນບຸນ ມົນພະສົງມາສູດ ຫຼືບາງທ້ອງຖິ່ນເພິ່ນກໍເອົາເຂົ້າໄປກອງຢູ່ໃນວັດ ເປັນຫາບເປັນບຸງເປັນກວຽນກໍແລ້ວແຕ່ ເພິ່ນເອີ້ນວ່າບຸນກອງເຂົ້າ ຫຼືວ່າບຸນຄູນລານ. ຮີດທີສາມ ບຸນເຂົ້າຈີ່ ບຸນເຂົ້າຈີ່ ກໍກົງກັບບຸນມາຄະບູຊາ ຫຼືວ່າບຸນເດືອນສາມເພັງ ເປັນວັນທີ່ພະພຸດທະເຈົ້າໄດ້ວາງອຸດົມການ ວາງຫຼັກການໃຫ້ແກ່ພະອໍລະຫັນຈຳນວນ 1250 ອົງ ໄດ້ເຜີຍແຜ່ຈົນມາເທົ່າທຸກວັນນີ້. ຮີດທີສີ່ ບຸນພະເວດ ຫຼືວ່າບຸນມະຫາຊາດ ກໍດັ່ງທີ່ຊາວລາວເຮົາໄດ້ປະພຶດປະຕິບັດກັນສືບນານມາ. ຮີດທີຫ້າ ບຸນກຸດສົງການ ຫຼືວ່າບຸນປີໃໝ່ລາວ. ຮີດທີຫົກ ບຸນບັ້ງໄຟ ກໍກົງກັບບຸນວິສາຂະບູຊາ ໃນທາງພະພຸດທະສາສະໜາ ກໍຄືເປັນວັນທີ່ກົງກັບວັນປະສູດ ຕັດສະຮູ້ ແລະ ປະລິນິບພານຂອງອົງສົມເດັດພະສຳມາສຳພຸດທະເຈົ້າ. ຮີດທີເຈັດ ບຸນຊຳຮະ ຫຼືວ່າບຸນທີ່ປັດກວາດປັດເປົ່າ ສະໜຽດຈັງໄຮ ຄວາມບໍ່ດີບໍ່ງາມອອກຈາກບ້ານຈາກເມືອງ ວ່າຊັ້ນຊະ. ຄັນຈະແຍງໃສ່ຈິດໃສ່ໃຈ ກໍຄືຊຳຮະກາຍ ຊຳຮະໃຈຂອງຕົນເອງໃຫ້ບໍລິສຸດ. ຮີດທີແປດ ບຸນເຂົ້າພັນສາ. ຮີດທີເກົ້າ ບຸນເຂົ້າປະດັບດິນ. ຮີດທີ 10 ບຸນເຂົ້າສະຫຼາກ. ຮີດທີ 11 ບຸນອອກພັນສາ ເຊິ່ງກໍກົງກັບຊ່ວງບຸນຊ່ວງເຮືອ ມີການໄຫຼເຮືອໄຟລອຍກະທົງຕາມບ້ານຕາມເມືອງຂອງເຮົາ ດັ່ງນີ້ເປັນຕົ້ນ. ຮີດທີ 12 ບຸນກະຖິນ ພາກັນທຳບຸນກະຖິນ ເຊິ່ງເປັນມະຫາກຸສົນໃຫຍ່ໃນທາງພະພຸດທະສາສະໜາ. ອັນນີ້ກໍແມ່ນເປັນການມາເວົ້າໂດຍຫຍໍ້ໃຫ້ທ່ານຜູ້ຟັງຜູ້ຊົມໄດ້ຮັບຟັງຮັບຊົມ ແລ້ວນຳເອົາໄປສຶກສາຕື່ມ ໄປຄົ້ນຄວ້າຕື່ມ ຕາມຮີດຄອງປະເພນີຂອງບ້ານເມືອງເຮົາ ເພື່ອສືບທອດເຈດຕະນາ ຫຼືວ່າສືບທອດຮີດຄອງປະເພນີອັນດີອັນງາມຂອງບ້ານເມືອງເຮົາສືບຕໍ່ໄປ. ຂໍຈະເລີນພອນ.